ຢູ່ປະຈຳເນາະ ກະຖັງຈົນແຕກແລ້ວທຸກຄົນ. ກະເປົາລະກະເປົາເຮົາເອງບໍ? ຄືມັນໃສ່ເຂົ້າໃຫ້ກະເປົາ ເພາະມັນແຮງຄັກແລ້ວເນາະ. ພໍ້ກັນອີກແລ້ວພີ່ນ້ອງ ພໍ້ກັນເຊັ່ນເຄີຍເນາະ ກັບຊ່ອງວິຖີຊີວິດຄົນໄທບ້ານ ບ້ານເຂດຊົນນະບົດເຂດນີ້ເຂົາຈະຮັບຈ້າງທາຢາງໂບງເນາະ ຮັບຈ້າງທາຢາງໂບງໄດ້ນີ້ ໃຫ້ພໍ່ຄ້າຫວຽດນາມເນາະ. ຮັບຈ້າງບໍ່ ບໍ່ນີ້ກະວ່າຮັບຈ້າງອັນພໍ່ຄ້າຫວຽດຄືກັນແມ່ນບໍ່ ຫຼືວ່າຢາງໂບງເອງບໍ່? ມີຮູ້ຈັກ ຄຸຍບອກນີ້ ຄຸຍບອກຂອງເຂົາ. ຂອງເຂົາ. ພໍໄດ້ພື້ນດັງເນາະ. ອັນນີ້ເຂົາໄລ່ໃຫ້ເງິນໂລ 500 ໂລ 500. ໃຫຍ່ມີເງິນນີ້. ໂອ້ ຜູ້ນ້ອຍນີ້ກໍໄດ້ເບິ່ງ ພາແຕ່ມື້ນັ້ນເດ້. ຊື້ຫາກິນ. ພໍໄດ້ຊື້ກິນເນາະ ຮັບຈ້າງ ໄດ້ປະໂຫຍດນຳພື້ນມັນນີ້ເນາະ ພື້ນພໍໄດ້ພື້ນດັງເຮົາເອງບາດນີ້. ແຕ່ຫຼາຍອີ່ຫຼີເນາະ ໄດ້ພື້ນດັງຍ້ອນໄດ້ເນາະ. ໃຊ້ສຽມນະ ມັນຊິໄວກວ່າຜ່າບໍ່? ດີກວ່າຜ່າເນາະ. ເພາະໃນຫັ້ນກໍມີແຕ່ສຽມທັງໝົດເລີຍ ເຂົາເຊາະນະ. ເອົາກະຖັງໃສ່ເນາະ ໄວ້ເນາະ ອັນນັ້ນເນາະ. ເບິ່ງໄດ້ລະເອີຍ ຖື ພາຖືມືໄດ້ ແທ້ບໍ່ລະພວກນີ້ ຖ້າບໍ່ໝົດຄັກຊ່ຳນະ. ຈັ່ງພໍ້ ຈັ່ງບໍ່ຊົ່ວເອົາພາເນາະ ເອົາສຽມໄວ້ອີກວ່າ ມັນເຊາະໄປເລີຍ. ຄັກອີ່ຫຼີນີ້ ເຂົາແກ່ມາສົ່ງບໍ່ແຕ່ລະມື້ນະ? ໂອ້ຍ ຄັກອີ່ຫຼີ ເພາະວ່າໄດ້ພື້ນນີ້ນະ ຜົນປະໂຫຍດເນາະທຸກຄົນເນາະ ອາດຈະໄດ້ພື້ນດັງ ແຕ່ວ່າຄ່າແຮງເຮົາທານີ້ບໍ່ໄດ້ຫຼາຍປານໃດ ໂລ 500 ກີບເນາະ ໂລ 500 ກີບໄດ໋ທຸກຄົນ. ໄດ້ບໍ່ຫຼາຍ ແຕ່ວ່າໄດ້ປະໂຫຍດນຳມັນພື້ນນີ້ແຫຼະ ເພາະບໍ່ໄດ້ຢູ່ຫຼານະທຸກຄົນ. ບໍ່ລະແມ່ ພັນໄປພັນມາຖືກມືຕົວເອງເດີນະ. ນ້ອຍຊ່ຳນັ້ນຍັງບໍ່ຮູ້ໄດ້ນະ ເຈັບຍ້ອນໄດ໋ ໝານໄດ໋ກັບມືນະ. ແຕ່ຂ້າວແຕ່ເຮົາຍັງນ້ອຍ ມາກະບົກບໍ່ຊ່າງ ໂອ້ຍ ໝຸນໝົດມືນີ້ ຈະແມ່ນປັບໂລດໄດ໋ນະ ຫຼິ້ນພ້າຫຼິ້ນມີດ. ເຮັດອັນນີ້ຄືໄດ້ພື້ນເນາະ ກັບເພິ່ນເອົາມາສົ່ງເອງນະທຸກຄົນນະ ພໍ່ຄ້າເພິ່ນຈະມາສົ່ງເອງເນາະ ເພາະວ່າເພິ່ນຈະໄດ້ເປີເນາະ ພໍ່ຄ້າຊາວຫວຽດນາມເນາະ. ເຮີ້ຍ ພຸ້ນໄດ້ຫຼາຍເຕີບເລີຍເນາະ. ເຮັດມາຫຼາຍມື້ແລ້ວໄດ໋ເນາະ ຊ້ອມມາຫຼາຍມື້ ໄດ້ພື້ນຫຼາຍເລີຍ. ສຽມໃໝ່ໆ ໂອ້ ຫາກະຊື້ມາໃໝ່ສຽມ. ຕັກຢູ່ປະຈຳເນາະ ກະຖັງຈົນແຕກແລ້ວທຸກຄົນ. ເປົາລະ ກະເປົາເຮົາເອງບໍ່? ຖືໝັ້ນໃສ່ເຂົາໃຫ້ກະເປົາ ເພາະມັນແຮງຄັກເລີຍເນາະ. ເວົ້ານຳເຂົາກໍບໍ່ໄດ້ບໍ່ກະເປົານະ? ເວົ້ານຳພໍ່ຄ້າເຂົານະ. ການຊິນເຄີຍຂອງໃຜມັນເນາະທຸກຄົນເນາະ ເຂົາຈະເຮັດເປັນປະຈຳເນາະ ທຸກວັນເນາະ. ພໍໄດ້ພື້ນດັງ ແລ້ວກະພໍໄດ້ວຽກເຮັດເນາະ. ຈະເຊີກະເປົາເກົ່ານີ້ບໍ່? ເຊີກະເປົາໃໝ່. ເຄີຍເນາະ ຜູ້ດຽວກໍງ່າຍຢູ່ເນາະ. ມັນບໍ່ເຄີຍໄດ້ໃຫ້ອັນຄົນຕີຫັ້ນເດ້ ຕີກະເປົານະ. ໂຊນຜັກທຸກຄົນ ນັກຣີວິວຖ່າຍໄປເລື້ອຍໆນະເນາະ. ບ້ານນີ້ກໍໄດ້ອັນນ້ຳປະປາ ໂຄງການເພິ່ນລົງເນາະ ພໍໄດ້ໃຊ້ນະທຸກຄົນນະ. ປູກຜັກປູກຫຍ້າເນາະ ເຂດວິຖີຊົນນະບົດນີ້ປູກເອງໄດ້ ຄັນສົມມຸດມັນໃກ້ຕະຫຼາດນະທຸກຄົນ ພໍໄດ້ຢູ່ໄດ້ກິນເນາະ. ຖ້າແລ້ວຖ້າອີກເນາະ ຖ້າທຸກວັນເນາະ ຖ້າຈົນມັນໄດ້ ມັນລົງມາຫຼາຍແລ້ວ ຖ້າຈົນໝົດ ເຂົາຈະເອົາມາສົ່ງທຸກວັນເລີຍເນາະ ຖ້າມັນໝົດເນາະ. ເພິ່ນເອົາມາໃຫ້ ເພາະວ່າເພິ່ນຕ້ອງການປຶມັນນີ້ເນາະ. ຢາງບົງແດງເດ້ທຸກຄົນເອີຍ ນີ້ເນາະ ນີ້ເປັນຢາງບົງແດງເນາະ. ສ່ວນຫຼາຍກໍຈະເປັນຜູ້ຍິງເນາະ ຖ້າເນາະ ຜູ້ຊາຍຈະບໍ່ຄ່ອຍເຫັນເດ້ ຄົນເດ້. ໝົດມື້ແລ້ວຖ້ານີ້ເນາະ ບໍ່ໄດ້ໄປໃສເລີຍເນາະ. ມັນຕົ້ນກໍບໍ່ເປັນລາຄາ ນີ້ແຫຼະ ຖ້າເປີຢາງວົງນີ້ແຫຼະ ໄຄແລ້ວ ເຂົາຍັງເອົາມາສົ່ງໃຫ້ເລີຍ ຄັກອີ່ຫຼີ ໂຕນັ້ນແຫຼະຄັກ ເອົາມາສົ່ງໃຫ້. ໄດ້ບໍ່? ງາມບໍ່? ສາມຖັງ ສີ່ຖັງ ຈະເຕັມຊອບໜຶ່ງທຸກຄົນເນາະ. ຍັງໄຄຢູ່ ຕອນຊ່ວງນີ້ມັນອາກາດໜາວເຢັນເນາະ ຄືຊ່ວງມັນຮ້ອນນີ້ ໂອ້ຍ ເຫື່ອຫຼັ່ງເຫື່ອໄຫຼແລ້ວນີ້ ຢາງບົງເນາະ. ເຮົາໃຊ້ກຳລັງແຮງງານຖ້າເນາະ ໜາວເຢັນເດ້ທຸກຄົນ. ໂອ້ ລາວນີ້ຖ້າໄດ້ຫຼາຍແລ້ວນີ້ເນາະ ກໍມາໃໝ່ ຖ້າເປີຢາງບົງເນາະ ບໍ່ໄດ້ຈັບໃຈລາວຈົນເລີຍລືມເລີຍ ມາພີ້ແຫຼະ. ໂອ້ ຖ້າເປັນປະຈຳທຸກມື້ເລີຍເນາະ. ພືດນີ້ກໍຜູ້ເລີຖ້າໄດ້ຫຼາຍຈັ່ງໃດກໍເອົາໃຜເອົາມັນແລ້ວວ່າ ພືດນີ້ກໍແມ່ນບໍ່? ແມ່ນເລີຍເນາະ. ໄດ້ຜົນປະໂຫຍດເນາະ. າວບ້ານເນາະ ທີ່ເຂົາເຈົ້າເຄີຍເຮັດຢູ່ແຕ່ລະປີເດ້ທຸກຄົນ. ຊາວບ້ານດົງນາສານເນາະ ຫຼືບ້ານນາລົງເນາະ ຕ້ອງວ່າແຄ່ນີ້ເນາະ. ພໍ່ຄ້າເຂົາຈະເອົາມາສົ່ງເຮີ ແລ້ວກະທະເປິມັນກຽມໃສ່ກະເປົາໄວ້ໃຫ້ເຂົາເນາະ. ສ່ວນຟືນເຮົາກໍເອົາໄວ້ໃຊ້ເອງ ໄວ້ດັງຟືນດັງໄຟເນາະ ໜຶ້ງເຂົ້າ ເປົ່າໄຟ ອີ່ຫຍັງຕ່າງໆນີ້ແຫຼະທຸກຄົນ.